ຕິໂທ ສາຍຟ້າວ່າເພິ່ນອັນກິນເຂົ້າມື້ວານນີ້ ແລ້ວຕອນເຊົ້ານີ້ເພິ່ນຊິໄດ້ລ້າງ ເພິ່ນວ່າ ເພາະວ່າມື້ຄືນນີ້ເພິ່ນໜາວແດ່ ເພິ່ນວ່າອາກາດເຢັນແດ່ ເພິ່ນມີໄດ້ລ້າງ ຕອນເຊົ້າແລ້ວເພິ່ນຊິລ້າງແຕ່ເຊົ້າ ເພິ່ນວ່ານະ. ພໍດີບ່າວບັງມາເຫັນເພິ່ນກຳລັງເອົາຖ້ວຍອອກມານະ ພໍດີເພິ່ນວ່າ ຖືອອກມາໃຫ້ເລີຍແດ່ເດີ ວ່າຊັ້ນເນາະ. ບ່າວນົງ ເຈົ້າມາຖືນ້ຳໃຫ້ແດ່. ເວີຍ ບ່າວນົງນີ້ແຫຼະ ບ່າວນົງເດີ. ໂອ້ ເປັນໄດ໋ ຄືວ່ານະ ເພິ່ນເຄີຍເຮັດເຄີຍລ້າງ ພໍ່ແມ່ພີ່ນ້ອງເອີຍເນາະ ເຄີຍລ້າງເຄີຍຜັດ ແລ້ວກໍລ້າງເນາະ. ດຸໝັ່ນຂະຫຍັນແບບນີ້ເດີ ນ້ອງສາຍຟ້າເດີ. ບັດເຈົ້າໃຫຍ່ເຈົ້າໄດ້ລູກໄດ້ເມຍກະຈັ່ງສະບາຍ. ສະບາຍດີຍາມເຊົ້າເດີພີ່ນ້ອງເດີ ສະບາຍດີ FC ນ້ອງສາຍຟ້າ ນ້ອງບຸນທະວີເນາະ. ມື້ນີ້ກະມາຂໍກຳລັງໃຈຄືເກົ່ານະພີ່ນ້ອງເອີຍເນາະ. ມາແຕ່ເດິກເດ້ມື້ນີ້ໄດ໋ ມາຕັ້ງແຕ່ 5 ໂມງພຸ້ນນະເນາະ. ມາຮອດພີ້ກະພໍດີ 6 ໂມງ. ເພິ່ນຕື່ນແລ້ວບໍ່? ໄປ ໄປ ພີ່ນ້ອງເອີຍ ມາສົ່ງກຳລັງໃຈໃຫ້ແດ່ເດີ ມື້ນີ້ເດີ ມາກັບບ່າວນົງຄືເກົ່າເດີພີ່ນ້ອງເດີ. ມາຈ້າ ເປັນແລ້ວບ່າວນົງ ເຮັດເພີ້ນະຮະ? ສະບາຍດີ. ໂອ້ ສະບາຍດີ ສະບາຍດີ. ມາກິນເຂົ້າເຊົ້າຢູ່ພີ້. ໂອ້ຍ ວ່າຊິມາໜຶ້ງເຂົ້າຢູ່ພີ້ເລີຍນະເນາະ. ແມ່ນ ດັງໄຟຖ້າເດັກນ້ອຍກ່ອນ. ເຈົ້າຂອງນີ້ເພິ່ນຕື່ນແລ້ວບໍ່? ເຈົ້າຂອງບ້ານນີ້ ຍັງ. ໂອ້ຍ ເຈົ້າຂອງບ້ານນີ້ເພິ່ນຕື່ນແລ້ວ ກຳລັງປຸກ. ເຮົາກໍໄປປຸກເພິ່ນ. ໂອ້ ນີ້ ເບິ່ງ ດັງໄຟໃຫ້ລູກນ້ອຍກ່ອນ. ວ່າຊິດັງໄຟ. ມີໃຄຢູ່ຂ້າງໃນໄໝ? ມີໃຄຢູ່ຂ້າງໃນຫຼືເປົ່າ? ໂອ້ຍ ມາແຕ່ໃສນ້ອງ? ມາປຸກເລີຍ ມາປຸກເລີຍວ່າຊັ້ນ. ຕື່ນແລ້ວເນາະ. ໂດຍ. ອ້າຍເຈົ້າໄປໃສ? ນອນຢູ່ໃນຫ້ອງຫັ້ນເດ້. ຢູ່ນຳກັນບໍ່? ໂດຍ. ຢ້ານວ່າອັນ ນອນຄົນລະອັນນັ້ນຊະດອກເນາະ. ຫ້ອງດຽວກັນ. ໂດຍ ໂດຍ ໂດຍ. ໄປ ມື້ນີ້ມາແຕ່ເຊົ້າເດ້. ຕອນເຊົ້າ ມື້ນີ້ກະມາແຕ່ເຊົ້າເດ້. ກາໄຟວ່າ. ເອົ້າ ຜູ້ໃດອັນນີ້? ມາແລ້ວບໍ່ເຂົາມາ? ນີ້ບໍ່ກາໄຟ? ຍັງ. ເອົ້າ ບໍ່ໄດ້ມາເຂົ້າບໍ່? ພໍ່ຂ້ອຍເອີຍ ມານຳແມ່ສາທັນຢູ່ເນາະ. ໜາວ ໜາວ ໜາວບໍ່? ລືມຫັ້ນນະ ເບິ່ງລູກນ້ອງເພິ່ນ. ລູກນ້ອງເພິ່ນກະອັນນັ້ນນະທຸກຄົນ. ບໍ່ໄດ້ນອນນຳເພິ່ນ ວ່າຢູ່ເພິ່ນຫຼັບ. ໂອເຄ ຂ້ອຍຊິດັງໄຟຖ້າ. ມື້ນີ້ກະມາແຕ່ເຊົ້າແຕ່ສຽວແດ່ທຸກຄົນເອີຍເນາະ. ກະຊິພາກັນເຮັດວຽກຫັ້ນແຫຼະເນາະ ແຕ່ມາແຕ່ເຊົ້ານີ້ກະ ເພື່ອວ່າຊິໄດ້ຖ່າຍບັນຍາກາດໃນຕອນເຊົ້າໃຫ້ FC ນັ້ນໄດ້ເບິ່ງນຳກັນ ໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມນຳກັນອີກນະ. ສາຍຟ້າ ໄຂໄດ້ຕິປະຕູຕົວນີ້ຫະ? ໄຂບໍ່ໄດ້ນະ? ໄດ້ບໍ່? ເຂົາຢູ່ໃສເຂົາ? ມາຊິໃສແຫຼະ? ກະລະມັງກໍມີແຕ່ກະຖັງໃຫຍ່ນີ້ແຫຼະທຸກຄົນເອີຍເນາະ ມີແຕ່ກະລະມັງ ມີແຕ່ອັນກະຖັງໃຫຍ່ໆນີ້ນະ ນີ້ ນະ ທຸກຄົນເອີຍ ເຮັດຈະໄດ້ແລ້ວເນາະ ມາຮອດມາເຖິງກັນເລີຍ. ດຽວສູບນ້ຳກ່ອນເດີພີ່ນ້ອງເດີ. ໂອ້ຍ ອາກາດຈະມາເຢັນອີ່ຫຼີອັນນີ້ຫາ ມາແຕ່ເດິກແຕ່ເຊົ້າກໍຄືວ່າແຫຼະເນາະ ເຢັນ. ມາໃສ່ກະຖັງນີ້ເລີຍບໍ່? ໄຟຊິໄວ້ເຮັດຫຍັງໄວ້ນີ້? ເອົານີ້ ເບິ່ງນີ້ ຄວາມພະຍາຍາມໄມ່ໄດ້ກິນເຂົ້າຫາ ຕັກນ້ຳເມີຈະມາເຂົ້າ ດັງໄຟໄວ້ຖ້າໜຶ້ງເຂົ້າ. ດັງໄຟຜິງຖ້າ ເນາະ ໂອເຄ. ດັງໄຟຜິງເລີຍບໍ່? ເຈົ້ານະໄປຊື້ອາຫານເນາະ. ເຂົ້າເດ້ຊະ. ເຂົ້າເດ້. ໃສ່ຜ້າວ່າຊິມາເຂົ້າກ່ອນ ເພິ່ນວ່າມາປະມານ 30 ນາທີກໍໄດ້ແຫຼະທຸກຄົນເອີຍ. ໂອ້ ນ້ອງບຸນທະວີຕື່ນແລ້ວບໍ່ນໍ? ຂຶ້ນໄປເລີຍບໍ່? ນ້ອງບຸນທະວີນີ້ຕື່ນແລ້ວບໍ່? ມາກິນເຂົ້ານຳເດີມື້ນີ້ເດີ. ຈະແຊັດຫາເຮົາບໍ່? ບໍ່ ແຊັດແຕ່ມື້ ແມ່ນມື້ຄືນນີ້ບໍ່? ມື້ຄືນນີ້ຊິເຈີເຮົາລົງ. ເປັນໃດ? ມື້ເຮົາໄປພາກມັນ ມັນກໍເລີຍລົງ. ແນ່ ບັດອ້າຍມາຊິໄດ້ນອນຫ້ອງນີ້ໄໝຊັກເສື້ອຜ້າ ອຸ່ນດີວະເນາະ. ນອນກໍໄດ້. ນອນກໍໄດ້ ໃຊ່ເປົ່າ? ຫ້ອງເຮົາຈະຍັງບໍ່ໄດ້ໄປລອງ. ຮະ? ຈົນຮ້ອນມື້ຄືນເຮົາລອງ. ຈົນຮ້ອນ. ເອີຍ ແມວ ແມວ ແມວ. ຫົວໜ້າ ຢ່າມາເຮັດເດີ. ຫົວໜ້າເອີຍ. ເຕັມຫວດເລີຍເນາະ ຫຼາຍຄົນເດ້ມື້ນີ້ເນາະ. ອ້າຍກໍບໍ່ໄດ້ຖືເຂົ້າມາຊ້ຳໃດ. ໂອ້ ຕິບໜຶ່ງນີ້ກຸ້ມຈັກມື້? ເຂົາຢູ່ແນວນັ້ນຫຼາຍມື້ອີກ. ເພິ່ນກິນເຂົ້າເຢັນແລ້ວອຸ່ນເອົາເທື່ອລະໜ້ອຍ. ນີ້ຄືແບບມາຫຼາຍຄົນເນາະ. ໄປ ໄປຊະ. ນີ້ເດ້ ຫວດເພິ່ນກໍມີ. ເອົາ ດຽວເຮົາຕັ້ງໄວ້ນີ້ກ່ອນທຸກຄົນເອີຍ. ໃສ່ຜ້າ ເກັບອັນນີ້ອອກໄປລ້າງເລີຍຊະ. ຈັກໜ້ອຍເຮົາຈັ່ງໜຶ້ງເຂົ້າແລ້ວ ແລ້ວເຮົາຈັ່ງໄປຊື້ຂອງກິນ. ໜາວບໍ່? ເອົານີ້ ເກັບອັນນີ້ອອກໄປຈູດເລີຍນີ້. ດຽວເອົາອັນນີ້ອອກໄປຖິ້ມກ່ອນທຸກຄົນເອີຍ. ຂີ້ເຫຍື້ອຂີ້ອັນນີ້ນີ້ແຫຼະ. ໄປ ໄປ ລ້າງ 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 ນີ້ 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 ນີ້. ວ້າ. ຮະ? ອະໄລ? ລ້າງຖິ້ມແລ້ວນີ້. ໄປ ໃສ ມາພີ້ ມາພີ້. ຊິຫາວຽກໃຫ້ແຕ່ເດິກໂລດໃດ໋ ມາຮອດກັນແຫຼະ. ເອົາໃສ່ຜ້າ ມາຮອດກັນແລ້ວເຮັດແນວໃດເນາະ ບ່າວນົງເນາະ? ຮະ? ມາຮອດກັນແລ້ວກໍໃຊ້ກັນແລ້ວແຫຼະເນາະ. ເອີຍ ແນວມັນແລ້ວ. ມັນກິນຢູ່ບໍ່ນີ້? ບັກດຳມັນກິນຢູ່ບໍ່? ໂອ້ ມີເທາະເຮົາມັນແຕ່ມື້ວານນີ້ເນາະ. ນີ້ ດີໃຈຢູ່ບໍ່? ຕື່ນສາຍໄດ້ວຽກໜ້ອຍ ສາຍທັນໄດ້ທັນເລີຍ. ມັນໜາວເດ້. ໜາວບໍ່? ເອົາ ເຮັດວຽກເລີຍຊະ ມັນຈັ່ງຮ້ອນ. ເບິ່ງສາຍຟ້າ ໃສ່ກັບຂ້ອຍນີ້ບໍ່ມີ. ຕິໂທ ສາຍຟ້າວ່າເພິ່ນອັນກິນເຂົ້າມື້ວານນີ້ແຫຼະ ຕອນເຊົ້ານີ້ເພິ່ນຊິໄດ້ລ້າງ ເພິ່ນວ່າ ເພາະວ່າມື້ຄືນນີ້ເພິ່ນໜາວແດ່ ເພິ່ນວ່າອາກາດເຢັນແດ່ ເພິ່ນມີໄດ້ລ້າງ. ຕອນເຊົ້າແລ້ວເພິ່ນຊິລ້າງແຕ່ເຊົ້າ ເພິ່ນວ່ານະ. ພໍດີບ່າວບັງມາເຫັນເພິ່ນກຳລັງເອົາຖ້ວຍອອກມານະ. ພໍດີເພິ່ນວ່າ ຖືອອກມາໃຫ້ເລີຍແດ່ເດີ ວ່າຊັ້ນເນາະ. ບ່າວນົງ ເຈົ້າມາຖືນ້ຳໃຫ້ແດ່. ເວີຍ ບ່າວນົງນີ້ແຫຼະ. ບ່າວນົງເດີ ມື້ວານເຈົ້າຢູ່ໃນສວນນ້ຳໃຫ້ເຮົາອາບຢູ່. ເຮົາກໍບໍ່ອາບ. ໂອ້ ມີອາບອີກວານນີ້ຫະ. ເອົາ ບ່າວນົງໃຫ້ອາບ. ບ່າວບັງ ບ່າວບັງຢູ່ໃກ້ໆ ກໍມີເຮືອສູບໃຫ້ນອນນຳນີ້ເນາະ. ຢູ່ໃສແຕ່ບ່າວນົງເນາະ. ນ້ຳມັນຍັງວ່າລະຊິສູບໃຫ້. ເອົາ ຈັດໄປເຖາະ. ບ້ານນ້ອງ ໄດ້ແລ້ວບໍ່ຄັບຜົມ? ບ້ານນ້ອງສາຍຟ້ານີ້ລົດລາງກັນຫຼາຍ. ຕະໄຄປົ່ງເລີຍນີ້. ໂອ້ ຄືມາປົ່ງໄວແທ້. ປົ່ງໄວແທ້ຕະໄຄນີ້. ສາຍຟ້າວ່າໃຫ້ເອົາມາໃຫ້ປູກອີກລະລືມເດ້. ຕິດແລ້ວເດ້ຫຳ ຕິດແລ້ວ. ນີ້ໆ ສະໄຫຼ ນີ້ນະ ແຕກອອກແລ້ວນີ້ນະ. ຮະ ອອກແລ້ວ. ນັ້ນ ໂອ້ຍ ຕາຍ ສະແດງວ່າເຈົ້າປູກເປັນເດ້ນີ້. ມືເຢັນເດ້ ໂອ້ ຄົນມືເຢັນ. ປູກຫວານນີ້. ອັນນີ້ ບໍ່ໄດ້ເລື່ອງແລ້ວ. ຮະ ໄມ້ຖູບໍ່ໄດ້ເລື່ອງແລ້ວ. ຂະໜົມຫັ້ນນະ. ໂອ້ຍ ເກືອບ ລ້າງເລີຍຕິນະ. ຈະໄດ້ຊິສູບເບິດດອກຍາມໄຫຼ. ນີ້ສະໄຫຼ. ຕິໂທ ໄໝ້ແລ້ວພີ່ນ້ອງ ໜີບໃສ່ເລີຍ ໜີບໃສ່ເລີຍບໍ່? ສະແດງວ່າອັນວານນີ້ພາກັນກິນໝີ່ແລ້ວກໍແລ້ວບໍ່ນີ້? ປາດໂທ້ ຈະນັ້ນຍັງລ້າງໜ້າເນາະ ດຽວອາດຊິສູບໃຫ້ດອກນ້ຳ. ນີ້ເອົາໃສ່ນີ້ເລີຍກໍໄດ້ ໄຫຼໃສ່ຄຸນີ້ເລີຍກໍໄດ້. ອັນນີ້ເດ ຊິໄດ້ຮຸກຢູ່ບໍ່? ບໍ່ນະ. ເອົາໃສ່ຕົວນັ້ນເນາະ. ເອົາ ນອນຫຼິ້ນໂທລະສັບແລ້ວນະ. ເອີ ແລ້ວຍັງທັນລຸກຫຼິ້ນໂທລະສັບຢູ່. ຄັນໄດ້ຕື່ນເທື່ອໜຶ່ງແລ້ວຫຼິ້ນໂທລະສັບ. ຈະຊ່ວຍແດດ ແດດຈະສອນ ມັນຈັ່ງໄດ້ອອກນະ ແຕ່ບໍ່ນອນນະ. ໂອ້ ສາຍຟ້ານີ້ຮູ້ເມື່ອແລ້ວແມ່ນອອກມາເລີຍ. ໂອ້ ອອກມາເບິ່ງວ່າມັນແຈ້ງຫຼືບໍ່. ເອີ ເດ້ໆ ເທາະໃສ່ຫົວຊິງໄຄເລີຍ. ເອີ ໂອ້ ເປັນໄດ໋ ຄືວ່ານະ ເພິ່ນເຄີຍເຮັດເຄີຍລ້າງ ພໍ່ແມ່ພີ່ນ້ອງເອີຍເນາະ ເຄີຍລ້າງເຄີຍຜັດ ແລ້ວກໍລ້າງເນາະ. ເອີ ດຸໝັ່ນຂະຫຍັນແບບນີ້ເດີ ນ້ອງສາຍຟ້າເດີ. ເອີ ບັດເຈົ້າໃຫຍ່ເຈົ້າໄດ້ລູກໄດ້ເມຍກະຈັ່ງສະບາຍ ລູກເມຍກະຈັ່ງ ເອົາຈອກມາໃຫ້ແດ່ເດີ. ລ້າງບໍ່? ຈອກລ້າງນັ້ນແຫຼະ. ໂອ້ ເພິ່ນຊິລ້າງຈອກເພິ່ນວ່າ. ໂອ້ ນັ້ນເດ ພໍດີເລີຍວ່າໜົງເກັບມາເລີຍ ເບິ່ງ ດຽວອ້າຍຊິສູບ ຮະ? ເອີ ໂອເຄ ໂອເຄ ລູກພີ່ ໂອເຄ ຈັດໄປຊັ້ນ. ໄປ ຈັດໄປ. ເອີ ມີລູກພີ່ດຸແບບນີ້ກະພໍມາຫາໄດ້ເນາະ ແມ່ນ ພໍມາຫາຄູ່ມື້ເດ້ພີ່ນ້ອງເອີຍ. ສູບນ້ຳບໍ່ໃຫ້ລູກພີ່? ເອີ ເນາະ ໂອເຄ ໂອເຄ ເປັນໄດ້ພີ່ນ້ອງ. ໂທດ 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 ໜາວ ມັນໜາວ ສະແດງວ່າຊິມີຢູ່ໃກ້ຮອດນ້ຳພຸ້ນນະ ເບິ່ງກ່ອນເນາະ ສາຍຟ້າ ມີຢູ່ໃກ້ຮອດນ້ຳພຸ້ນ. ດຽວມື້ນີ້ກໍຊິສູບໃຫ້ເດີລູກພີ່ເດີ. ສູບແລ້ວເດ້ນີ້ນະ. ນ້ຳເຈົ້າແຫ້ງໃນຕອນເຊົ້າ. ເຈາະ ເຈາະສູບເບິ່ງແດ່. ອໍ ພົງອອກຈອດໆເລີຍ. ຂ້ອຍລືມເອົາທໍ່ມາຕໍ່ໃຫ້ຂຶ້ນມາ ວ່າຢູ່ລືມອີ່ຫຍັງເຊົ້ານີ້. ເຄື່ອງເກັບມາແລ້ວ. ເອົາແລ້ວກໍ ເຄື່ອງເຈົ້າເກັບມາແລ້ວ. ອັນນີ້ແມ່ນມຶງຕິຢູ່ລົດ ເຕັມໃຜເຕັມມັນແລ້ວເດີ. ກະເປົານ້ອຍແທ້. ອ້າໂທ້ ແມ່ນຊິມາຢູ່ເປັນເດີນ. ເອີ ນີ້ໆ ມື້ອື່ນບໍ່? ເອີ ແມ່ນຕິວ່າມື້ອື່ນກະຍົວເສົາເດ້ມື້ນີ້. ມື້ນີ້ຍົວເສົາ. ມື້ຫັ້ນຊິສອງສາມມື້ ເນາະ ສາຍຟ້າແຮງເຍີະ ຢູ່ສອງສາມມື້ພຸ້ນນະ. ຢູ່ໜ້ອຍອັນບໍ່ມ່ວນເນາະ ຢູ່ຫຼາຍໆມື້ແລ້ວເນາະ. ເບິ່ງໆ ຊິລ້າງອັນນີ້ຄັບ ມາໂຕເປື້ອນໆ ອ້າຍຊິລ້າງໃຫ້. ນີ້ໆ ລ້າງໃສ່ກັນ ລ້າງໃສ່ກັນບໍ່? ຄືດີແທ້ ເອົານ້ຳໃສ່ກ່ອນແທ້. ເອົາຊະ ຂ້ອຍເສຍດາຍໝໍ້ ໝໍ້ໃໝ່ໆ ໝໍ້ງາມໆ ອັນນີ້. ໂອ້ຍ ມີບ່ວງແລ້ວ ຕ້ອງການ. ເອີຍ ນ້ຳຄືອຸ່ນແທ້ ມັນແມ່ນ. ໂອ້ຍ ເຈົ້ານີ້ເຮັດຖ້ວຍເປື້ອນອີກແລ້ວ. ມາໆ ຊິສູບໃຫ້. ເອົານີ້ ເອີ ພໍ ພໍ ພໍບໍ່? ເອີ ເອົາ ໂອ້ຍ ຫຍັງອັນນີ້ ອັນນີ້ຂີ້ດິນ ເອົາໃໝ່. ມີຮ້ອນບໍ່? ເອີ ໃສ່ຜ້າຕົງນີ້ ຄືໄລ່ມັນ ໄລ່ມັນບໍ່ລອດ. ວັນນີ້ ມື້ນີ້ເພິ່ນຈະແມ່ນວ່າດຸແຕ່ເຊົ້າເດ້. ຢາກກິນຫຍັງມື້ນີ້? ບໍ່ຢາກເຂົ້າເລີຍ ຢາກກິນຫຍັງ? ຕ້ອງກິນເຂົ້າສວຍ. ນີ້ໆ ເອົາໄວ້ຕົ້ມໝີ່ ເອົາໄວ້ຕົ້ມໝີ່ ລ້າງໃໝ່ເລີຍ ເອົາໄວ້ຕົ້ມໝີ່. ຕົ້ມໝີ່ ຕົ້ມໝີ່ຕິມື້ນີ້. ຢາກກິນເມນູຕົ້ມໝີ່ ໃຫ້ໃສ່ຜ້າຕົ້ມໝີ່ໃຫ້ກິນນີ້ນະ ເນາະ. ສະໄລເຮົາເດ້. ຮະ ນີ້ສະໄລ ລູກພີ່ ພຸ້ນ ເອີ ເອົາກ່ອນ ປົງໄວ້ເອງ ອັນນັ້ນເອງບໍ່? ປົງໄວ້ເອງ ຫາເອງເນາະ. ຕົວນີ້ເອົາອອກເລີຍບໍ່? ອອກເລີຍ ເອົາໄປໂລດ. ແຕ່ເຊົ້ານີ້ເພິ່ນດຸໆເນາະ. ໂອ້ ດຸໄດ໋ ເພິ່ນຮູ້ວ່າເຮົາຊິມາຊ່ອຍເວ້ເດ້ ເພິ່ນກໍເລີຍຂະຫຍັນແດ່. ດີແລ້ວ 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 ອາມເອີຍ. ອ່ະ ເຮັດ ເຮັດ ໂອ້ ສຸດຍອດເລີຍ. ອ້າຍ ຍັງບໍ່ໄຕ່. ເອີ ແມງມຸມ ແມງມຸມ ເອີຍ ແມງມຸມ ແມງມຸມ ເອີ. ເຂົາ ຂ້າມັນ ຢ່າໃຫ້ມັນຄົບ. ມັນມາແຕ່ໃສນະ? ແມ່ນບໍ່ ມັນມາບອກເລກບໍ່ຈັກ. ເອົາແລ້ວ ມັນອອກມາຄືນ. ຕາອຸກໃຈແທ້. ເອົາຕົວໃດດີເນາະ? ເອົາຕົວນັ້ນແລ້ວ. ລ້າງກໍມີແຕ່ເອົາເຂົ້າໄວ້ໃນພຸ້ນແຫຼະບັດນີ້ເນາະ. ປະໄວ້ນອກແລ້ວມັນຊິອັນເປີ້ນຄືເກົ່າເນາະ. ເອົາຕົວນີ້ ເອົາຕົວນີ້ຂັດກ່ອນ. ໂອເຄ. ບັດເຮົາຈະໃຊ້ຈະກິນຫຍັງສະບາຍເດ້ພີ່ນ້ອງເອີຍ. ແມ່ນຄວາມເພິ່ນຢູ່ເດ້ຕົວນີ້ກໍໄດ້. ເສຍດາຍໝໍ້ນີ້ແຫຼະຫຳເອີຍ ອັນດີໆ ຢູ່ເຮືອນອ້າຍນີ້ ໂອ້ຍ ບໍ່ມີແບບນີ້ແລ້ວ. ແມ່ນຫຍັງ? ເອົາເມືອບໍ່? ເອົາໃຫ້ບໍ່? ພໍດີແລ້ວ ເອົາເມືອເລີຍແລ້ວແຫຼະ. ໝໍ້ໃຫຍ່ເນາະ ເຮືອນເຈົ້າບໍ່ມີ. ບໍ່ມີ. ຍາມເຮົາກິນເຂົ້າ ມັນຈະໃສ່ໄດ້ກົງນີ້ ມັນຈັ່ງສູງໆ. ຊື້ນ້ຳໃໝ່ລູກ. ຊື້ໃໝ່ບໍ່? ໃສ່ບ້າງກໍໄດ້. ຫືມ? ບໍ່ຢາກກໍຕ້ອງ. ເຈົ້າມັກຂ້ອຍໃຫ້ສູບ ເຈົ້າມັກໃຫ້ຂ້ອຍສູບນ້ຳ ຂ້ອຍກໍຊິສູບ ເອົ້າ. ຕ້ອງອ່ານຂ່າວ. ເອົາຕົວເລັກ. ຊິເອົາເຂົ້າໄປໄວ້ແລ້ວບໍ່ບັດນີ້? ເອົາໄວ້ຢູ່ຊັ້ນລຸ່ມເນາະ. ໝໍ້ຕົວດຳນີ້ເດ້ ກໍໄວ້ຊັ້ນລຸ່ມຄືກັນບໍ່? ໂອ້ ໝົດເລີຍ. ບັດຢາກຕົ້ມ ບັດຢາກເອົາໄປໃສ່ຫຍັງສະບາຍເນາະ. ມັນຈະບໍ່ໄດ້ຍາກແບບ. ຕົວນີ້ບໍ່ເອົາໄປລ້າງໃໝ່ບໍ່? ມັນຄືເປື້ອນແທ້ເນາະ. ລ້າງໃໝ່ເລີຍ. ເອົ້າ ດຽວຊິໃຫ້ເຫັນໄຂ່ເດ້ ຕົ້ມເລີຍບໍ່ໄຂ່ນີ້? ຕົ້ມເລີຍ. ກະຊິຕົ້ມລອງກິນເບິ່ງນີ້ແຫຼະ ເຮັດໄດ້ຊະ. ມັນຈະຢາກຈະຕົ້ມເນາະ. ໂອເຄ. ບໍ່ໄດ້ສູ່ກິນບໍ່? ຂ້ອຍເຫັນແລ້ວຂ້ອຍກະຢາກຕົ້ມນີ້ແຫຼະ ບາງທີຫຼາຍຄົນມາເດ້ເນາະ. ອັນນີ້ຝາກລ້າງແດ່. ເດ້ ເຈົ້າບໍ່ລ້າງຈັກເທື່ອເນາະ. ນີ້ນະທຸກຄົນເອີຍ ໄດ້ແລ້ວເນາະ ມາຮອດມາເຖິງກັນແລ້ວ ກະຄິດຮອດຄິດເຖິງກັນຄືເກົ່າ ພໍ່ແມ່ພີ່ນ້ອງ ກະຝາກເປັນກຳລັງໃຈໃຫ້ບ່າວບ້າງເດີ. ແລະນີ້ກະຄື EP ທຳອິດເດີພີ່ນ້ອງເດີ ມາຮອດຕອນເຊົ້າເນາະ ເວົ້າວ່າ EP 1 ກະວ່າໄດ້ເນາະ. ດຽວລໍຕິດຕາມເບິ່ງຕອນຕໍ່ໄປອີກພີ່ນ້ອງເອີຍເນາະ ເພື່ອຈະໃຫ້ ຢາກໃຫ້ເຫັນວິຖີຊີວິດຂອງນ້ອງໆໃນຕອນເຊົ້ານີ້ແຫຼະ ພໍ່ແມ່ພີ່ນ້ອງ. ບ່າວບ້າງກະມາກັບບ່າວນົງຕອນທຳອິດເລີຍເນາະ ເປັນກຳລັງໃຈໃຫ້ແດ່ເດີພີ່ນ້ອງ FC ເດີເນາະ. ຝາກຕິດຕາມ ແລະເປັນກຳລັງໃຈໃຫ້ບ່າວບ້າງແດ່ ແລ້ວກະມີສອງຊ່ອງແດ່ ພໍ່ແມ່ພີ່ນ້ອງເນາະ ຊ່ອງຕໍ່ໄປກະຄືບ່າວບ້າງວິຖີຊີວິດເນາະ ເປັນພາສາໄທ ພໍ່ແມ່ພີ່ນ້ອງ. ພຸ້ນ ເພິ່ນຊິເອົາເຮົາໄວ້ແຫຼະ. ເອົາ ໄປເລີຍ ໄປເລີຍນະ. ເອົາ ດຽວຂັ້ນຕອນຕໍ່ໄປເຮົາກະຊິໄດ້ເຮັດ ໂຕນັ້ນ ຫຼືວ່າເຮັດຫຍັງຕ່າງໆໃນບໍລິເວນເຮືອນນ້ອງນີ້ແຫຼະເນາະ ກໍລໍຮັບຊົມ ແລະ ຕິດຕາມເບິ່ງ ພໍ່ແມ່ພີ່ນ້ອງເອີຍ.